ເຊິ່ງວ່າເສດຖະກິດຂອງເມືອງວັງວຽງ ແຂວງວຽງຈັນ ແມ່ນໄດ້ຂະຫຍາຍຕົວຢ່າງຕໍ່ເນື່ອງໃນລະດັບ 8.6 ສ່ວນຮ້ອຍຕໍ່ປີ. ລວມຍອດຜະລິດຕະພັນພາຍໃນປະຕິບັດໄດ້ 2,000 ຕື້ກີບ, ສະເລ່ຍຕໍ່ກັບຫົວຄົນໄດ້ 29.7 ລ້ານກີບ ຫຼື ເທົ່າກັບ ຂໍອະໄພ 1,486 ໂດລາ. ສະຫາຍ ພອນແກ້ວ ຂຸນພົນ ເລຂາພັກເມືອງ ເຈົ້າເມືອງວັງວຽງ ໄດ້ລາຍງານໃຫ້ຮູ້ວ່າ ການພັດທະນາເສດຖະກິດສັງຄົມມີການຂະຫຍາຍຕົວຢ່າງຕໍ່ເນື່ອງ, ເສດຖະກິດຂອງເມືອງຂະຫຍາຍຕົວໃນລະດັບສະເລ່ຍ 8.6 ສ່ວນຮ້ອຍຕໍ່ປີ, ລື່ນແຜນການລວມຍອດຜະລິດຕະພັນພາຍໃນ GO ປະຕິບັດໄດ້ 114.6 ສ່ວນຮ້ອຍ, ມູນຄ່າທັງໝົດ 2,000 ຕື້ກີບ, ສະເລ່ຍຕໍ່ຫົວຄົນໄດ້ 29.7 ລ້ານກີບ ຫຼື ເທົ່າກັບ 1,486 ໂດລາ. ຂະແໜງກະສິກຳຂະຫຍາຍຕົວ 4.99 ສ່ວນຮ້ອຍ, ກວມເອົາ 28.34 ສ່ວນຮ້ອຍຂອງລວມຍອດລາຍຮັບພາຍໃນເມືອງ. ຂະແໜງອຸດສາຫະກຳການກໍ່ສ້າງຂະຫຍາຍຕົວ 9.52 ສ່ວນຮ້ອຍ, ກວມເອົາ 26.13 ສ່ວນຮ້ອຍຂອງລວມຍອດຜະລິດຕະພັນພາຍໃນເມືອງ. ຂະແໜງບໍລິການຂະຫຍາຍຕົວ 10.33 ສ່ວນຮ້ອຍ, ກວມເອົາ 45.53 ສ່ວນຮ້ອຍຂອງລວມຍອດຜະລິດຕະພັນພາຍໃນເມືອງ. ມີເນື້ອທີ່ປູກເຂົ້າລວມທັງໝົດ 27,944 ເຮັກຕາ, ຜົນຜະລິດລວມ 100,000 ກວ່າໂຕນ. ອັນພົ້ນເດັ່ນແມ່ນການປູກພືດສະບຽງອາຫານ ແລະ ພືດສິນຄ້າ, ເນື້ອທີ່ທັງໝົດ 14,754 ເຮັກຕາ, ຜົນຜະລິດ 100,000 ໂຕນຕໍ່ປີ. ທຽບໃສ່ແຜນ 5 ປີ ປະຕິບັດໄດ້ລື່ນແຜນການ 22 ສ່ວນຮ້ອຍ, ໄດ້ລົງຊຸກຍູ້ສົ່ງເສີມດ້ານວິຊາການ ແລະ ຕອບສະໜອງວັດຖຸອຸປະກອນທີ່ຈຳເປັນຈຳນວນໜຶ່ງ ໃນການປ້ອງກັນ ແລະ ປິ່ນປົວພະຍາດສັດລ້ຽງ, ເຮັດໃຫ້ການລ້ຽງສັດປະເພດຕ່າງໆ ມີການຂະຫຍາຍຕົວໄວສົມຄວນ, ສະເລ່ຍ 4 ຫາ 5 ສ່ວນຮ້ອຍຕໍ່ປີ. ປັດຈຸບັນທົ່ວເມືອງມີຫົວໜ່ວຍວິສາຫະກິດທັງໝົດ 3,038 ຫົວໜ່ວຍ, ມູນຄ່າການລົງທຶນທັງໝົດ 4,747 ຕື້ກີບ, ໄດ້ຊຸກຍູ້ສົ່ງເສີມການຜະລິດສິນຄ້າທີ່ເປັນທ່າແຮງ, ສິນຄ້າເອເລັກ ແລະ ມູນເຊື້ອຢູ່ບັນດາບ້ານ ໃຫ້ກາຍເປັນສິນຄ້າໜຶ່ງເມືອງໜຶ່ງຜະລິດຕະພັນໄດ້ສອງຫົວໜ່ວຍ, ມີ 23 ຜະລິດຕະພັນ ແລະ ມີຈຳນວນ 68 ຄອບຄົວທີ່ນອນຢູ່ໃນເຂດບ້ານທ່າເຮືອ ແລະ ບ້ານຫ້ວຍປາໝ້ອມ. ໄດ້ເອົາໃຈໃສ່ຂະຫຍາຍຕາຂ່າຍໄຟຟ້າລົງສູ່ຊົນນະບົດເຂດຫ່າງໄກໄດ້ຢ່າງທົ່ວເຖິງ, ພະລັງງານສົ່ງອອກເປັນເງິນ 356 ຕື້ກີບ, ການຂຸດຄົ້ນແຮ່ທາດສາມາດປະຕິບັດໄດ້ 12 ລ້ານໂຕນ, ມູນຄ່າ 622 ຕື້ກີບ.